Parfait. Et en tout petit ? Super. ໄປ ໄປເອົາໝາກອະງຸ່ນ. ມື້ວານນີ້ລູກສາວສະຕິກຈັບໄປໃຫ້ສະຕິກ ກໍຮູ້ສຶກວ່າມັນໜ່ວຍໃຫຍ່ ກໍເລີຍຊິມາເບິ່ງ ເປັນຕາກິນລະບໍ່. ຮ້ອນ ກຳລັງຮ້ອນ ມັນຊິຕາຍ. ກຳລັງແຊບ ກຳລັງເປັນຕາກິນ ເຫັນບໍ່? ເອົາພວງໜຶ່ງກໍໄປແຮ່ງກິນແລ້ວ ເຫັນບໍ່? ຫຼາຍໆ ແຕ່ມັນແດດຮ້ອນ ລະຢ້ານມັນຊິຕາຍ ຢ້ານຊິບໍ່ໄດ້ກິນເວລາມັນສຸກ. ເອົາພວງ ສະຕິກຊິເລືອກພວງອັນມັນໃຫຍ່ໄດ້ໜ້ອຍໜຶ່ງ. ໄປກິນສົ້ມ. ພວງໜຶ່ງພໍລະ ກິນຫຼາຍລະຖ້າມັນສຸກ ກິນຫຼາຍຢ້ານມັນບໍ່ສຸກ. ໄປ ກິນເຜັດໆນຳກັນ. ເຂົ້າຂົ້ວ ຕຳຂີງ ຕຳຂີງ ເຂົ້າຂົ້ວ ໝາກເຜັດຜົງ ນ້ຳກະປິ ປາແດກ ອີ່ຫຍັງກະແລ້ວ ແຊບຄືກັນ. ໄປ ສົ້ມໆ ອັນນີ້. ເປັນຕາແຊບ ມັນແກະໄດ້ຫຼາຍ ເພາະມັນບໍ່ມີໝາກມ່ວງ ກໍຢູ່ບ້ານເຮົາເນາະ. ໝາກໄຮບ້ານເຮົາ ໝາກມ່ວງສົ້ມ ຢູ່ພີ້ມີແຕ່ໝາກອະງຸ່ນນີ້ນະ ເຫັນບໍ່? ໄປເຮັດນ້ຳແຈ່ວ. ອະງຸ່ນທຸກຄົນ ສະຕິກຊິມາບິດ ມາບິດໆ ແລ້ວກໍຊິເຮັດອັນ ຊິຕຳ ຄ້ານຢູ່ ຄ້ານ ແຕ່ຊິຕຳ ຢາກກິນແຊບ. ປົກກະຕິບໍ່ຕຳ ມີແຕ່ເອົາໝາກເຜັດຜົງ ໝາກເຜັດຜົງ ເອົາແປ້ງນົວ ຫຍັງວະ ແປ້ງນົວ ແລ້ວກະອັນເຂົ້າຂົ້ວຊີ້ນະ ແລ້ວກະຄົນໆກິນເອົາ ນ້ຳປາແດກໃສ່. ແຕ່ວ່າມື້ນີ້ຢາກໃສ່ ຢາກກິນໃສ່ຂີງນະ ມັນຈັ່ງແຊບ. ອັນນີ້ເປັນໝາກອະງຸ່ນນະ ຄັ້ງແລກແມ່ນບໍ່? ເທື່ອທຳອິດຂອງປີນີ້ແມ່ນບໍ່? ເວົ້າຖືກບໍ່? ເອີ ເອົາຖືກຫັ້ນແຫຼະ ຖືກຫັ້ນແຫຼະເນາະ. ທີ່ສະຕິກກິນປີນີ້ ຄືທີ່ຢູ່ໃນເຮັດວິດີໂອໃຫ້ທຸກຄົນເບິ່ງຫັ້ນນະ. ເອົາມາບິດໆ ແລ້ວກະ ມື້ວານນີ້ເດ້ ລູກສາວເພິ່ນໄປຫຼິ້ນຢູ່ອັນສວນ ໄປຫຼິ້ນຢູ່ອັນເດີ່ນບານເນາະ ລູກສາວມາຫາສະຕິກ ລູກສາວບອກ ມາມາ ມັນໃຫຍ່ແລ້ວ ມັນເປັນກິນແລ້ວ ອາຊິດຄື ອັນສົ້ມຄືຂອງ ຄືມາມາມັກ ວ່າຊັ້ນ ເພິ່ນວ່າ. ເພິ່ນຮູ້ວ່າແມ່ເພິ່ນມັກສົ້ມ ເອົາມາໃຫ້ສະຕິກຊີມ. ໂອເຄ ມື້ນີ້ສະຕິກກໍເລີຍເອົາກິນ. ລູກສາວສະຕິກກໍມັກໄດ໋ ມັກທຸກຢ່າງຄືແມ່ ດີແລ້ວແຫຼະ ມັກສົ້ມ ມັກ ບາງທີສະຕິກປາດໝາກນາວຊີ້ ລູກສາວກໍມັກກິນ ດູດກິນນຳທຸກຄົນ. ລູກສາວສະຕິກບໍ່ແຄະຢາ ເກັ່ງທີ່ສຸດ ບໍ່ແຄະຢາ. ຕົວຢ່າງເວລາເຈັບຄໍຊີ້ລະ ຜູ້ໃຫຍ່ເຮົາເນາະ ເຮົາກໍກິນອັນອີ່ຫຍັງ ກິນນ້ຳໝາກນາວໃສ່ນ້ຳຜຶ້ງ ຈັ່ງຊີ້ແນ່ ລູກສາວກໍກິນບັກດຽວ ເຮັດຫຍັງໃຫ້ກິນກໍກິນ ແຕ່ລູກຊາຍ ໂອ້ຍ ລູກຊາຍແທ້ຫິຕິ ວ່າລະຄົນກໍບໍ່ຄືກັນທຸກຄົນເອີຍ. ຂະໜາດລູກພໍ່ດຽວແມ່ດຽວກັນກໍບໍ່ຄືກັນນິໄສ. ລູກຊາຍບໍ່ແຕະອີ່ຫຍັງລະ ກິນອາຫານຫຍັງກໍຍາກ. ແຕ່ຊຸມື້ນີ້ຕັ້ງແຕ່ອັນກັບມາຈາກລາວຖືວ່າດີຫຼາຍ ລູກຊາຍກິນຫຼາຍ. ຊຸມື້ນີ້ກິນໄກ່ທຸກຢ່າງ ແບບສະຕິກປີ້ງໄກ່ໃຫ້ກິນ ອາຫານລູກສະຕິກມີແຕ່ນັ້ນ ປີ້ງໄກ່ ປີ້ງໝູ ກິນກັບເຂົ້າ ກິນກັບເຟຣນຟາຍຊີ້ນະ. ວົນວຽນກັນແບບນັ້ນເລີຍ. ບາງເທື່ອກິນສະເຕັກເຟຣນຟາຍ ບາງທີກໍກິນໄກ່ກັບເຂົ້າແບບນີ້ ກິນທອດໄຂ່ກັບເຂົ້າ ກິນອັນຫຍັງວະ ຜັດໂບໂກນີ ໂບໂກໂລນີ ປະມານນີ້ ອາຫານເດັກນ້ອຍ. ບາງເທື່ອກໍກິນເບີເກີ ບາງທີກໍເບີເກີໄປແມັກໂດ ບາງທີກໍເຮັດເອງໃຫ້ລູກ ອາຫານເດັກນ້ອຍ. ແຕ່ສ່ວນຫຼາຍລະລູກສະຕິກລະກິນຂະໜົມຫຼາຍໆທຸກຄົນ. ແຕ່ຊຸມື້ນີ້ສະຕິກອັນພະຍາຍາມຫຼຸດຂະໜົມ ກໍຄືຫຼຸດຫຍັງ ບໍ່ຊື້ມາໄວ້ເຮືອນ ເພາະວ່າຖ້າຊື້ມາແລ້ວລູກເພິ່ນກິນບໍ່ຢຸດ ກິນຂະໜົມຫຼາຍເນາະ ກູເຕກິນຂະໜົມກາໂຕເນາະ. ບັດຮອດເວລາກິນເຂົ້າແລ້ວເຂົາບໍ່ກິນເຂົ້າຊີ້ນະ ແຕ່ກໍເປັນຄວາມຜິດເຮົາ ເຂົາກໍບໍ່ໄດ້. ແບບມື້ນີ້ສະຕິກໄປຊື້ອາຫານ ສະຕິກຢາກຊື້ອັນກະແລັມມາໃຫ້ລູກທີ່ສຸດ ຢາກຊື້ແທ້ ຢາກຊື້ວ່າ ສາວຕິກອົດເອົາ ສາວຕິກຈັບສອງສາມເທື່ອ ຢາກຊື້ມາໂລດ ແຕ່ອົດເອົາ ໂອເຄ ບໍ່ ແບບຢ້ານລູກຊິເປັນ ຢ້ານຊິເປັນເດັກນິໄສບໍ່ດີ. ເພາະວ່າມີອາຫານມີທຸກມື້ລະທຸກຄົນ ກະແລ່ມທຸກມື້ ຊຸມື້ນີ້ແຮງຮ້ອນ. ແຕ່ສາວຕິກຊິລອງຊື້ອໍເດີອັນເຄື່ອງປັ່ນລະທຸກຄົນ ສາວຕິກກະຢາກກິນ ບໍ່ແມ່ນລູກລະ ສາວຕິກກະຢາກກິນລະ ອັນນ້ຳແຂງໃສນະທຸກຄົນ ແມ່ນບໍ່? ອັນບ້ານເຮົາອີ່ຫຍັງວ່າກະແລ່ມປັ່ນ ເວົ້າລະຍາກເນາະ ມັນຮ້ອນລະຊິ ມັນສະໃຈ ແບບເຮົາປັ່ນເອົາເຄື່ອງປັ່ນນ້ຳກ່ອນ ຊິຊື້ເຄື່ອງປັ່ນນ້ຳກ່ອນ ແລ້ວກະມາເອົາອັນຊີໂລໃສ່ ຊີໂລໃສ່ ແລ້ວກະເອົານົມຂຸ້ນໃສ່ ໂອ້ຍ ແຊບ ໄດ້ສ່ຳນີ້ທຸກຄົນ. ຊິໄປເຮັດແຈ່ວກິນກ່ອນ ຊິຕຳຂີງ. ຫັ້ນແຫຼະທຸກຄົນ ມື້ນີ້ລູກສາວມີນັດຫາໝໍ ກໍຄືວ່າຕອນທີ່ສາວຕິກນັດ 2 ອາທິດເມື່ອກ່ອນ ລູກສາວເຈັບຫູນະ ເວລານອນກາງຄືນລະເຈັບຫູ ວ່າຊີ້ ສາວຕິກກໍໂທນັດ ກໍໂທ ແລ້ວກໍໄດ້ນັດ 2 ອາທິດ ແຕ່ຕອນທີ່ມານີ້ ມື້ນີ້ລະບໍ່ເຈັບຫຍັງ ມາຫານາຍໝໍ ນາຍໝໍແນະນຳ ໂອເຄ ເທື່ອໜ້າຖ້າເຈັບລະແບບອັນ ເອົາ rendez-vous ອີກ ເອົານັດອີກ ແຕ່ວ່າຕ້ອງເອົານັດແບບດ່ວນ ເອົານັດທີ່ມັນເປັນອັນສຸກເສີນວ່າຊັ້ນ ເພາະວ່າເວລາບໍ່ເຈັບລະມາກໍບໍ່ຮູ້ວ່າເຫດຜົນ. Ça, un ballon. Ça, un chat. Ça, un poisson. Ça, un poisson. Et un canard. Parfait. Et en tout petit ? Un ballon. Super. ສະບາຍດີ ມາເຈີກັນອີກແລ້ວ ສອງຄົນມານັ່ງຢູ່ຕົວນັ້ນ. Police arrest son ຢູ່ໃນລົດ he shit on the highway for ບອດໃຈ. ເປັນຊັ້ນ? Ouais. ລາວພຽງ number car. ອ່ະບໍ່? Then ລາວບອດໃຈ. Then ຕຳຫຼວດຈັບ ເປັນສານ ເປັນສານ ເປັນທະນາຍ. ໂອເຄ ແມ່ຍ່າເພິ່ນບອກວ່າ ລາວຊີ້ໃສ່ຢູ່ໃສເຊ? ລາວ stop ລົດຊີ້. C'était où ça ? C'est pas en France quelque part. ລາວ stop ລົດຊີ້. Il a changé le ປ່ຽນເບີລົດ ປ່ຽນເບີລົດ for ເວລາມີ flash ລາວບໍ່ເຫັນ ແລະລາວໄປ ລາວ je sais pas ທາງລາວເຮັດມາ ລາວເຊັນ for ບອດໃຈ ລາວໄປລາວບອດໃຈ. ໂອເຄ And ຫຼາຍປີ ບໍ່ແມ່ນໜຶ່ງເທື່ອ ລາວເຮັດຫຼາຍປີ. ມານັ່ງຫຼິ້ນທຸກຄົນ ມານັ່ງຫຼິ້ນຢູ່ສັງຈອ ບໍ່ແມ່ນນັ່ງຫຼິ້ນດອກ ສາວຕິກມາເບິ່ງ ມາເບິ່ງອັນ ATM ກໍຄືອັນ ສາວຕິກ ກໍຄືອັນສາວຕິກເປີດທະນາຄານຢູ່ລາວນີ້ລະ ບັດມັນເຂົ້າແອັບບໍ່ໄດ້ ລະສາວຕິກເລີຍມີຄວາມເປັນຫ່ວງ ມີຄວາມເປັນຫ່ວງ ລະກໍເລີຍ ໂອເຄ ມາຊອກອັນ ATM ທີ່ເອົາເງິນອອກໄດ້ ກໍເລີຍມາຢູ່ ATM ລາໂພສອອກໄດ້. ມານັ່ງຢູ່ນີ້ ເພາະວ່າເຄວິນລາວເມົາອັນ ເມົາຢາ ລາວນອນອັນໃສ່ຢາຫຼັບຫຼາຍ ກິນຢາຫຼັບຫຼາຍ ລະກໍເລີຍເມົາວ່າຊັ້ນ. ມານັ່ງເປັນລົມແມ່ ນັ່ງພັກຜ່ອນ ກໍສະບາຍນີ້. ໄປສົ່ງລູກມາມື້ເຊົ້າ ມື້ນີ້ສາວຕິກໄປສົ່ງລູກ ໄປຖາມຢູ່ຊິບູ ຊິໄປລາໂພສຢູ່ ແຕ່ຜູ້ຢູ່ພຸ້ນບໍ່ມີ ATM ມານີ້ ກໍເລີຍພາກັນນັ່ງ. ມື້ວານນີ້ຫຼິ້ນຫວຍ ສາວຕິກຫຼິ້ນຫວຍ ຫຼິ້ນຫວຍບໍ່ ກໍໜ້າຈະແມ່ນຫວຍລະເດີ ຖືກ ບໍ່ແມ່ນຖືກ ຊື້ມື້ວານນີ້ມັນອອກສອງເທື່ອ ທຸກມື້ ທຸກມື້ອອກສອງເທື່ອ ອອກ 1 ໂມງກັບ 8 ໂມງແລງນີ້ ອອກສອງເທື່ອນະທຸກຄົນ. ຖ້າຢູ່ລາວເປັນແບບນີ້ແມ່ນຕາຍ. ອັນມື້ເຊົ້າ ຫຼືຕອນສວາຍລະ ສາວຕິກຖືກ ຊື້ Another news from Paris. Chinese people ຕຳຫຼວດຈັບ ເປັນ community Chinese people ຢູ່ Paris ເຮັດປັນສານຂອງຕົວເອງ ຈັບຄົນຈີນ and judge ຄົນຈີນຢູ່ຝຣັ່ງເສດ ເປັນຕຳຫຼວດຈັບ. ເປັນຕາຢ້ານ ແບບນີ້ແມ່ນອັນຕະລາຍ. ເຫັນບໍ່ ແມ່ຍ່າເວົ້າລົມຂ່າວໃຫ້ຟັງ ເພາະວ່າແມ່ຍ່າລະມັກອ່ານຂ່າວ ມັກອ່ານເວັບໄຊຂອງອັນ ຂອງປະເທດວ່າຊັ້ນ ມັກເບິ່ງທີວີຂອງຝຣັ່ງເສດ ມັກອ່ານເວັບໄຊ ມັກຕິດຕາມຂ່າວສານ. ສາວຕິກກັບຜົວລະບໍ່ໄດ້ສົນໃຈຫຍັງ. ມີຂ່າວໃໝ່ວ່າຫຍັງ ມີຄົນຈີນລະຢູ່ປາຣີ ຄົນຈີນເຮັດແບບ ພາສາລາວກໍເຮັດຄືມາເຟຍຊີ້ນະທຸກຄົນ ມາເຟຍ. ເວລາມີຄົນຈີນມາ ເວລາຄົນຈີນມາຝຣັ່ງເສດລະຈັບ ຈັບ ບາງທີໜ້າຈະເປັນແບບອັນເຂົາຕົວະເຮັດວຽກນັ້ນແຫຼະເນາະ ເຮັດວຽກແລ້ວກໍຈັບພາສປອດ ຈັບເອົາຫຍັງຈັ່ງຊີ້ນະ ແບບເຂົາກົດຂີ່ຂົ່ມເຫງກັນຈັ່ງຊີ້ນະ ສ່ວນຫຼາຍແລ້ວເຂົາເຮັດກັບຄົນຈີນດ້ວຍກັນຈັ່ງຊີ້ນະ. ສາວຕິກວ່າໜ້າຈະມີເນາະ ຄົນລາວ ຄົນໄທທີ່ລວຍ ທີ່ມາແບບ ທີ່ມາເປັນເຈົ້າຂອງກິດຈະການຢູ່ຝຣັ່ງເສດຈັ່ງຊີ້ ໜ້າຈະມີຄືກັນ. ບາງຄົນກໍເປັນເຈົ້າຂອງຮ້ານອາຫານ ກໍມີທຸກປະເທດຫັ້ນແຫຼະ ແຕ່ມັນຫາບໍ່ເປັນຂ່າວ. ຂະໜາດອັນຢູ່ເວັບໄຊລະມີຜູ້ສາວໄທລະມາແຊຫຼາຍວ່າອັນ ເຮັດວຽກຢູ່ຮ້ານອາຫານໄທຊີ້ ແລ້ວບາງທີມີຫົວໜ້າເປັນຄົນໄທ ແລ້ວອີ່ຫຍັງ ແບບໂກງອາຫານ ໂກງຫຍັງ ໂກງເງິນເດືອນຈັ່ງຊີ້ນະ. ອັນນັ້ນເປັນຕາຢ້ານເນາະ. ອັນນີ້ເປັນພວກທີ່ກໍຄືວ່າ ຄົນທີ່ມາບໍ່ຖືກກົດໝາຍ ສ່ວນຫຼາຍມີແຕ່ຄົນທີ່ມາບໍ່ຖືກກົດໝາຍ. ສາວຕິກຍ້າຍກ້ອງ ເພາະວ່າບໍ່ຢາກໃຫ້ໜ້າດຳຊີ້. ກະດິ່ງທອງໃຫຍ່ໆ ໃສ່ເສື້ອອັນ ເຈົ້າເສື້ອ ໂນ ເສື້ອເຈົ້າລຸກລະປະຕິ. ນ້ຳ ກໍຄືມື້ນີ້ຢູ່ເມືອງສາວຕິກຢູ່ນີ້ຊິເປັນບຸນລາເຟັດ ຊິເລີ່ມມື້ນີ້. ປົກກະຕິ ມັນນັ່ງຢູ່ລາໂພສ ນີ້ລາໂພສ ລາໂພສຊັງຈັງເລລຸສ. ຖ້າສາວຕິກຢູ່ຄົນດຽວ ສາວຕິກບໍ່ໄດ້ກ້າເຮັດຄລິບວິດີໂອເພິ່ງພາງເພິ່ງພາງຊີ້ໄດ໋. ແຕ່ວ່ານີ້ຢູ່ກັບຜົວ ແລ້ວກໍເລີຍວ່າເຮັດຫຍັງກໍໄດ້. ກໍຄືວ່າຢູ່ກັບຜົວແລ້ວຮູ້ສຶກປອດໄພຊີ້ນະ. ຖ້າສາວຕິກຢູ່ຄົນດຽວ ສາວຕິກຊິບໍ່ກ້າແບບຍົກໂທລະສັບຂຶ້ນຈັ່ງຊີ້ນະ. ຢ້ານ ຢ້ານ. ຢູ່ກັບຜົວແລ້ວກໍເລີຍເຮົາເຮັດໄດ້ທຸກຢ່າງ ເຮົາຮູ້ສຶກປອດໄພຊັ້ນຊະ. ຢູ່ຄົນດຽວສາວຕິກຢ້ານແບບເຂົາມາຈັບໂທລະສັບ ເພາະເຮົາເປັນຕົວນ້ອຍໆຊີ້ນະ. ມື້ວານນີ້ໄປຊອກມາມ່າເຜັດທຸກບ່ອນກໍບໍ່ມີ ຢູ່ບ່ອນສາວຕິກຢູ່ ບໍ່ຢາກຂີ່ລົດໄປເມືອງອັນບາຍອນນະ ມັນຄ້ານ ຕ້ອງໄດ້ຂີ່ໄຮເວໄປຊີ້ ກໍເລີຍຊອກຢູ່ແຖວນີ້ນີ້ ແຕ່ມັນບໍ່ມີ. ສົບກະແຕກ. ມື້ນີ້ລົດຊິຕິດວ່າຊັ້ນ ແມ່ຍ່າບອກວ່າລົດຊິຕິດອີກ.